ສະບາຍດີ ສະບາຍດີ ມື້ສັ້ນວັນດີ ມື້ສີວັນກອບ ມື້ປະກອບວັນງາມ. ມື້ນີ້ຂ້ອຍກໍໄດ້ໄປບ້ານມົກຈາກ ເມືອງຮຸນ ແຂວງອຸດົມໄຊ ໄປເອົາເສົາຂຶ້ນໃຫ້ເຮືອນຄ້ຳເຮືອນຄູນຂອງປ້າກິງເດີ ນີ້ເດີ. ອັນນີ້ຈະເປັນບັນຍາກາດເນາະ ມາຮອດແລ້ວ ພີ່ນ້ອງປ້ອງປາຍເຂົາກໍມາຄົວຄອກຄົວກິນແລ້ວ ຂ້ອຍກໍມີແຕ່ຢືນຖ່າຍຄລິບຫັ້ນແຫຼະເນາະ ໃຫ້ເປັນເຮືອນຄ້ຳເຮືອນຄູນເດີ. ມາຮອດຕອນເຊົ້າ ແລ້ວກໍມາເບິ່ງເຂົາ ມາເນາະ ມາເບິ່ງ ບໍ່ແມ່ນມາກິນເນາະ ມາເບິ່ງເນາະ ມາເບິ່ງເຂົາເຈົ້າເຮັດແລ້ວ ແລ້ວກໍບັນຍາກາດເປັນແບບນີ້ ພີ່ນ້ອງເອີຍ ບ້ານນອກຄອກນາເນາະ. ແນວໃດກໍຢ່າເດີ ໃຫ້ຄ້ຳໃຫ້ຄູນເດີ ປ້າກິງລຸງເຕັມເດີ. ນີ້ຈະເປັນຢູ່ບ້ານມົກຈາກ ເມືອງຮຸນ ແຂວງອຸດົມໄຊ. ຫຼັງຈາກນັ້ນກໍມາກິນເຂົ້າກິນນ້ຳ ກິນປາກັນເນາະ. ແມ່ແຊວຄົນງາມກັບນ້ອງໄພຄົນງາມກໍມາຫາເນາະ. ມົກຈາກມົກໃຈ ບ້ານນາແສງດີ ບໍ່ເປັນຫຍັງ ບໍ່ເປັນບັນຫາເນາະ. ແລ້ວກໍມາກິນເຫຼົ້າໄຫ້ ຂ້ອຍກໍມາກິນເຫຼົ້າໄຫ້ເນາະ. ລິດຂຶ້ນ ລິດຂຶ້ນ ຕຸກຸໂມລີ ຕ້ອງເອືອກພຸ້ນກະທອງເອີຍ ຍົງມາແຕ່ແຮມເອ ໂອ ກໍເພິ່ນຊິເອືອກພຸ້ນກະທອງ. ໂອ້ ລຳນັ້ນເອຍຈະເມີດ ເອຍເອີຍ ເຈີມອ້າຍ ເຈີມອ້າຍ ລຳ ລຳ. ຫຼັງຈາກນັ້ນຂ້ອຍກໍໄດ້ກັບໄປເບິ່ງຄຸນພີ່ຂ້ອຍ. ໂອ້ຍ ທຳໄມຕ້ອງເປັນແບບນີ້ ເມົາເນາະ ເພິ່ນນະເນາະ ເມົາດອງໆໆໆ ເມົາ. ແຕ່ວ່າຂ້ອຍລັກກັບປະລາວເດ້ ອັນນີ້ເດີ. ຜິດພາດບ່ອນໃດກໍຂໍໂທດຂໍອະໄພນຳເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ສຳລັບຄລິບນີ້ສ່ຳນີ້ ເຫຼືອນັ້ນ ຜູ້ໃດທີ່ວ່າລ້ຽງໄກ່ ລ້ຽງໝູ ລ້ຽງເປັດ ລ້ຽງງົວບໍ່ເປັນເນາະ ເອົາອາຫານນີ້ໄປໃຫ້ກິນເລີຍເດີ ຮັບຮອງເລີຍ. ອາຫານນີ້ດີແທ້ດີຈິງ ບໍ່ຢາກໃຫ້ເຊື່ອ ແຕ່ຢາກໃຫ້ລອງ. ໄຂ່ນະ ເບິ່ງແມ່ເຕັມເລີຍພີ່ນ້ອງ ມີພ້ອມສົ່ງເດີ ເພາະວ່າຂ້ອຍນະລ້ຽງໄກ່ນະ ໄກ່ນະແພ້ແທ້ແພ້ວ່າ ມັນໄດ້ຜົນແທ້ ຂ້ອຍຈຶ່ງມາບອກພີ່ນ້ອງເດີ. ຂ້ອຍມີພ້ອມສົ່ງ ປຶກສາມາຫາຂ້ອຍໄດ້ເດີ. ຜູ້ໃດທີ່ວ່າໄກ່ທີ່ວ່າບໍ່ມີນ້ຳໜັກ ກິນແລ້ວມັນບໍ່ແຊບ ມັນບໍ່ນົວເນາະ ເອົາອາຫານນີ້ໄປໃຫ້ໄກ່ກິນເດີ ມັນຈະແຜ່ໄວເນາະ. ແລ້ວກໍມີ ໂອ້ຍ ແຜ່ໄວ ຈະແຜ່ໄວວ່າ ໄກ່ມີແຕ່ໄກ່ໂຕງາມໆ. ຜູ້ໃດທີ່ວ່າລ້ຽງແລ້ວໄປຂາຍນີ້ໄດ້ນ້ຳໜັກດີໆ ແລ້ວກໍໄຂ່ນະທຸກມື້ທຸກມື້ເລີຍ. ຜູ້ໃດທີ່ຕ້ອງການກໍມາຫາເດີ ມີພ້ອມສົ່ງຈ້າ. ປຶກສາໄດ້ເດີ ລ້ຽງດີລ້ຽງຄັກ ແຕກທຸກມື້ທຸກເວັນເລີຍ.